ສາທຸ ຈະເລີນພອນ. ມື້ນີ້ກໍເປັນມື້ສຸດທ້າຍ ຫຼືວ່າທ້າຍສຸດໃນງານບຸນບ້ານຄົກງິ້ວ. ບຸນບ້ານຄົກງິ້ວເຮົາກໍຈະໄດ້ສຳເລັດເສັດສິ້ນພາຍໃນມື້ນີ້. ມື້ນີ້ເປັນມື້ຕັກບາດຖວາຍສັງຄະທານ ຫຼືວ່າຖວາຍກອງອັດຖະໃຫ້ແກ່ພະພິກຂຸສົງສາມະເນນ. ຝາກບຸນຝາກກຸສົນໄວ້ນຳຄູບາອາຈານພຸດທະສາສະໜາ ກະຈະເລີນພອນຂຶ້ນມາທາງນີ້ເນາະ. ເອົາ ຕໍ່ໄປ ແມ່ອອກແມ່ກະຈະໄດ້ຮ່ວມກິນຮ່ວມມາອະນຸໂມທະນາ 50,000 ກີບ ສາທຸ ໃຫ້ບຸນຄ້ຳນຳສູ່ເດີ ແມ່ອອກແມ່. ຕໍ່ໄປ ແມ່ອອກແມ່ເນາະ ບອກຊື່ນາມສຽງແດ່ເດີ. ຍົກໃສ່ຫົວເນາະ ໃສ່ເກົ້າ ອະທິຖານແລ້ວໃຫ້ກ້ອງລົງ ສາທຸ ສາທຸ. ໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ສາທຸ. ຮອດຍາມເດືອນສາມ ເຮົາກໍໄດ້ເຮັດບຸນເອົາບຸນເອົາກຸສົນ ເຮັດຕາມຮີດຕາມຄອງຕາມຮອບຕາມແມ່ນຕາມຄູບາອາຈານບູຮານໃຫ້ເຮັດມາແຕ່ຫຼາຍປານຫຼາຍປີ ເອົາບຸນກຸສົນ ນັບແຕ່ດຳນາ ໄຖນາ ຫວ່ານກ້າ ລົງກ້າ ປູກເຂົ້າ ກ່ຽວເຂົ້າ ຮອດເຂົ້າ ເອົາເຂົ້າເຂົ້າກອງເຂົ້າປ້ອນ ຄືເອົາເຂົ້າຂຶ້ນເລົ້າຂຶ້ນຍົງ ກໍໄດ້ເຮັດບຸນເກົ້າເທື່ອ ເພິ່ນວ່າ ຕາມພະພຸດທະເຈົ້າເອີຍ ຕາມເຮັດ ເພິ່ນໄດ້ອຸບັດຂຶ້ນໄດ້ເປັນບຸນຊາວນາ ພວກເຮັດນາເຮັດບຸນເກົ້າຄັ້ງ ພະສົງເພິ່ນໄດ້ຮັບຮູ້ແລ້ວ ເທວະດາພະອິນນະທົມເພິ່ນກໍໄດ້ຊົມຊື່ນໂມທະນານຳ ກະບຸນກຸສົນນັ້ນຈະຕິດຕາມເມື່ອເຮົາໄປຈົນ 10 ເຜົ່າ 10 ຊາດ 20 ຊາດ ກະກິນບໍ່ເບິດດອກ. ເພາະສະນັ້ນແລ້ວ ເຮົາຢ່າໄດ້ຂາດເລື່ອງບຸນເລື່ອງກິນເລື່ອງທານ ເຮົາຢ່າໄດ້ປະ ເຮົາຢ່າໄດ້ລະຫິບລະກອງ ທຳບຸນໄວ້ກໍຕິດໂຕຕິດເຕົາເຮົາ ເໝືອນກັບພໍ່ເໝືອນກັບບິດາມານດານີ້ແຫຼະ ເຮົາບຸນນຳ ເຮົາສ້າງບຸນສ້າງກຸສົນໄວ້ ບຸນກຸສົນນັ້ນຈະຮັບຮູ້ຕິດຕາມເຮົາໄປ ຊ່ວຍຄ້ຳນຳສູ່ເຮົາ ເຊັ່ນວ່າເຮົາຈະທຳມາຫາກິນອັນໃດ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ທຳມາຄ້າຂາຍ ກັບບຸນກຸສົນບາລະມີທີ່ເຮົາໄດ້ເຮັດໄດ້ສ້າງໄດ້ ເນາະ ປານວ່າແລ້ວໆເນາະ ສຳລັບເຮົາ ເຮົາຜູ້ດີເນາະ ຕຽມໄວ້ຖ້າຮັບສິນ ເອົາ ເຂົ້າກັນ ຕໍ່ເນື່ອງກັນເດ້. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ເສຍາມະ ສະວາ ຫຼັງຈາກເສັດພິທີ ເນາະ ໄດ້ມອບໄດ້ຖວາຍໃຫ້ທາງຄູບາອາຈານແລ້ວ ຕອນຍາດໂຍມກໍຊິໄດ້ເກັບຕົ້ນເກັບເງິນເກັບຄຳ ກິນເຂົ້າສາມັກຄີ. ສົມມາພາຄວນເນາະ ຫຼາຍໂຕ. ແລ້ວບຸນແລ້ວສິນ ເພິ່ນກໍຊິ ຕັ້ງຄະນະກຳມະການ ເພິ່ນກໍຊິໄດ້ຮຽບຮຽງໃນເງິນ ພາກສ່ວນບໍລິຫານເງິນ.